ຂໍຮຽນທ່ານປະທານ, ຄະນະປະທານ, ບັນດາທ່ານທີ່ເຄົາລົບນັບຖື. ຂ້າພະເຈົ້າ ສຸວັນນີ ໄຊຊະນະ, ເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ, ຂໍປະກອບຄຳເຫັນ ຜ່ານການຮັບຟັງການລາຍງານຂອງລັດຖະບານ, ກໍຄືກະຊວງກ່ຽວຂ້ອງ. ຂ້າພະເຈົ້າສະແດງຄວາມເປັນເອກະພາບ ແລະ ຊົມເຊີຍຕໍ່ຜົນສຳເລັດທີ່ຍາດມາໄດ້ຫຼາຍອັນທີ່ໄດ້ລື່ນແຜນທີ່ໄດ້ກຳນົດໄວ້ ແລະ ຍັງໄດ້ນຳເອົາຄວາມໝັ້ນອົກໝັ້ນໃຈບໍ່ໜ້ອຍວ່າ ບັນຫາເສດຖະກິດປະເທດເຮົາພວມໄດ້ຮັບຄວາມພະຍາຍາມແກ້ໄຂຢ່າງສຸດຂີດ ເພື່ອພົ້ນອອກຈາກຄວາມຫຍຸ້ງຍາກນານາປະການທີ່ພວກເຮົາປະສົບຢູ່. ເຖິງແນວໃດກໍຕາມ, ຂ້າພະເຈົ້າຂໍສະເໜີແລກປ່ຽນບາງບັນຫາ, ໂດຍສະເພາະແມ່ນກ່ຽວກັບການສ້າງ ແລະ ປະຕິບັດແຜນພັດທະນາເສດຖະກິດສັງຄົມ, ລາຍຮັບງົບປະມານແບບເພິ່ງພາຊັບພະຍາກອນ ແຕ່ບໍ່ຄ່ອຍປະຢັດ ຍົງ ແລະ ກຳລັງຂາດຄວາມສົມສ່ວນ. ເຫດຜົນຂອງຂ້າພະເຈົ້າມີແນວນີ້: 4 ປີຕໍ່ເນື່ອງຜ່ານມານີ້, ລາຍຮັບສາມາດປະຕິບັດໄດ້ລື່ນແຜນ. ອັນນີ້ແມ່ນເລື່ອງໜ້າພາກພູມໃຈ. ສຳລັບປີ 2024 ກໍເຊັ່ນດຽວກັນ. ເປັນທີ່ສັງເກດເຫັນວ່າ ບັນດາປັດໄຈທີ່ພາໃຫ້ເກັບລາຍຮັບໄດ້ລື່ນແຜນດັ່ງກ່າວນັ້ນມີຫຼາຍປັດໄຈ. ແຕ່ປັດໄຈສຳຄັນນັ້ນແມ່ນມາຈາກການຂຸດຄົ້ນຊັບພະຍາກອນທຳມະຊາດ, ການສົ່ງອອກ ແລະ ທຸລະກິດກ່ຽວກັບແຮ່ທາດ. ປີ 2024 ນີ້ສົ່ງອອກມີເກືອບ 2,000 ລ້ານໂດລາ, ປີກາຍນີ້ 1,700 ລ້ານໂດລາ ແລະ ປີ 2025 ນີ້ຂຶ້ນແຜນໄວ້ຈະສົ່ງອອກ 2,700 ລ້ານໂດລາ, ເພີ່ມຂຶ້ນ 64 ເປີເຊັນ. ທຽບປີກາຍນີ້ກໍເພີ່ມຂຶ້ນ 17 ເປີເຊັນ. ອາກອນປະເພດຕ່າງໆຈາກແຮ່ທາດນີ້, ອາກອນລາຍໄດ້ກໍເພີ່ມຂຶ້ນ 87, ອາກອນກຳໄລເພີ່ມຂຶ້ນ 91, ແວັດນີ້ 113 ເປີເຊັນ. ການຜະລິດແຮ່ທາດນີ້ ສະພາຮັບຮອງປີ 2024 ນີ້ 27,000 ຕື້, ປະຕິບັດໄດ້ 42,500 ຕື້. ວາງແຜນ 2025 ອີກ 34,000 ກວ່າຕື້. ດີບໍ່? ກໍດີເນາະ. ແຕ່ວ່າໃນທີ່ນີ້ນີ້ ການເພິ່ງພາລາຍຮັບຈາກຊັບພະຍາກອນດັ່ງກ່າວນີ້ ເຫັນວ່າບໍ່ປະຢັດ. ບໍ່ພຽງເທົ່ານັ້ນ, ຂ້າພະເຈົ້າເວົ້າວ່າບໍ່ປະຢັດ ແລະ ໃຈກວ້າງນີ້ ຍ້ອນວ່າການເພີ່ມຂຶ້ນແບບກ້າວກະໂດດທາງດ້ານບໍລິມາດນີ້ ຍັງມີປາກົດວ່າ ບາງຫົວໜ່ວຍສົ່ງອອກ ພະຍາຍາມຍືດການເວລາຖອກມອບພັນທະດ້ວຍການເຮັດບົດບັນທຶກໄວ້ ແກ່ຍາວຄ້າງໄວ້. ມາຮອດປັດຈຸບັນນີ້ຍັງມີຢູ່. ມີບາງຫົວໜ່ວຍໂຄງການພະຍາຍາມອ້າງເຫດຜົນຮ້ອຍແປດພັນປະການ ເພື່ອຂໍຫຼຸດຜ່ອນ, ຍົກເວັ້ນພາສີອາກອນພັນທະຕ່າງໆ ເພື່ອສະເໜີຫາລັດຖະບານ, ທັງໆທີ່ມີກົດໝາຍ, ມີນິຕິກຳໄດ້ກຳນົດໄວ້ແລ້ວ ຈະຕ້ອງເກັບເທົ່ານັ້ນເທົ່ານີ້. ແລະ ຫົວໜ່ວຍຕ່າງໆຫັ້ນ ເວລາສະເໜີຂໍອະນຸຍາດ ໃນເວລາເຮັດບົດວິພາກວ່າຈະມີຜົນລາຍຮັບແນວນັ້ນ, ລັດຈະມີແນວນີ້, ຜົນປະໂຫຍດນັ້ນນີ້, ບ້ານເມືອງຕ່າງໆ ແລະ ປະຕິຍານສັນຍາວ່າຈະປະຕິບັດຕາມກົດໝາຍລະບຽບການຂອງ ສປປ ລາວ ວ່າຊັ້ນເດ. ແຕ່ຕົວຈິງແລ້ວມາຮອດເວລາໃດໜຶ່ງ ຂໍສະເໜີຕໍ່ລັດຖະບານ, ລັດຖະບານກໍສະເໜີຫາສະພາແຫ່ງຊາດ ແລະ ກໍໄດ້ຮັບການຍົກເວັ້ນແທ້, ຫຼຸດຜ່ອນແທ້. ລັດຖະບານກໍໃຈດີ, ສະພາກໍໃຈກວ້າງ, ແຕ່ວ່າພວກເຮົາໄດ້ ໜ້າຈະອ່ານລັດຖະທຳມະນູນມາດຕາ 17 ວ່າ ບັນດາຊັບພະຍາກອນທຳມະຊາດເຫຼົ່ານີ້, ແຮ່ທາດເຫຼົ່ານີ້ ລ້ວນແຕ່ເປັນກຳມະສິດຂອງວົງຄະນະຍາດແຫ່ງຊາດ. ເພາະສະນັ້ນ ໃນເມື່ອພາສີອາກອນ, ຜົນປະໂຫຍດ ຫຼືວ່າພັນທະຕ່າງໆທີ່ລັດຄວນໄດ້ຮັບນີ້ ຫາກຖືກຍົກເວັ້ນຫຼຸດຜ່ອນລົງ, ກໍສະແດງວ່າຜົນປະໂຫຍດຂອງວົງຄະນະຍາດແຫ່ງຊາດນີ້ກໍຖືກຫຼຸດຜ່ອນ ແລະ ສູນເສຍໄປເຊັ່ນດຽວກັນ. ແນ່ນອນແຫຼະ ເມື່ອໃຈກວ້າງພໍ ກໍຍອມຮັບໃນສິ່ງທີ່ສູນເສຍໄປ. ສ່ວນງົບປະມານເລື່ອງການສຶກສາເທົ່ານັ້ນເປີເຊັນ, ຕາຝັ່ງເຈື່ອນເທົ່າໃດ ຫຼືອື່ນໆເທົ່າໃດ, ປະຊາຊົນກໍລໍຖ້າການປົວແປງເສັ້ນທາງນັ້ນຕໍ່ໄປ. ຂ້າພະເຈົ້າຍັງເວົ້າອີກວ່າບໍ່ຍືນຍົງ, ຍ້ອນເຫດຜົນວ່າເວລາໃດໜຶ່ງ ເມື່ອຊັບພະຍາກອນສົ່ງອອກວັດຖຸດິບເຫຼົ່ານີ້ບົກແຫ້ງລົງ, ສິ່ງແວດລ້ອມຖືກກະທົບຢ່າງໜັກໜ່ວງ ແລະ ກຳລັງເປັນຢູ່ປັດຈຸບັນນີ້, ແນ່ນອນກໍຈະກະທົບເຖິງແຜນລາຍຮັບທີ່ກຳລັງວາງໄວ້ຢູ່ປັດຈຸບັນນີ້ເຊັ່ນດຽວກັນ. ບໍ່ໄວກໍຊ້າ, ບໍ່ໄວກໍຊ້າເນາະ. ປານນັ້ນກໍຍັງມີນັກລົງທຶນສະແດງເຈດຈຳນົງດີຫັ້ນແຫຼະ ໃຫ້ລ້າວ່າຊັ້ນ 1 ຈຸດລ້ານໂດລາ. ບາງພາກສ່ວນກໍ 1.9 ລ້ານໂດລາ ໃຫ້ລ້າດ້ວຍຄວາມສະເໜ່ຫາບໍ່ ຫຼືວ່າແນວໃດ. ແຕ່ວ່າຖ້າບໍ່ມີເງື່ອນໄຂກໍເຫັນດີຮັບ, ແຕ່ຖ້າຫາກມີເງື່ອນໄຂ ຈ່ອງໄວ້ເພື່ອຜົນປະໂຫຍດທາງໜ້າ, ໃນກໍລະນີພວກເຮົາຢາກຍົກເລີກ, ໃນກໍລະນີຢາກປ່ຽນແປງ, ຊ້ຳພັດວ່າໄດ້ໃຫ້ໄວ້ແລ້ວເດ້, ບໍ່ເບິ່ງແນວໃດບໍ່? ອັນນີ້ແມ່ນບັນຫາອັນຕະລາຍ, ເພາະວ່າຢູ່ໃນກົດໝາຍບໍ່ໄດ້ເວົ້ານະວ່າໃຫ້ລ້າເທົ່າໃດ ຫຼືວ່າແນວໃດ, ອັນນີ້ກໍໄດ້ ຫຼືວ່າມັນມີບໍ່ ຫຼືວ່າແນວໃດ. ເພາະສະນັ້ນ ຂ້າພະເຈົ້າສະເໜີຕໍ່ພາກສ່ວນກ່ຽວຂ້ອງລັດຖະບານ ພິຈາລະນາຢ່າງເຂັ້ມງວດຕື່ມ, ແຂງແຮງຕື່ມ. ເພື່ອນ ສສ ໄດ້ສະເໜີມາແລ້ວ, ປີກາຍນີ້ໄດ້ເວົ້າເຖິງ A B C D ບວກລົບແນວໃດມາໝົດແລ້ວ, ວ່າປີນີ້ຈະມີການພິຈາລະນາທົບທວນຄືນ, ອັນໃດຖອນຄືນ, ອັນໃດລົບ. ບັນຊີນັ້ນຢູ່ໃສ? ພວກເຮົາກໍຢາກຊາບ, ທາງຊຽງຂວາງກໍສະເໜີແລ້ວ, ຫຼາຍພາກສ່ວນກໍສະເໜີແລ້ວ, ເພື່ອຈະໄດ້ຕິດຕາມວ່າ ໂອ້ ບໍລິສັດນີ້ຮອດເດືອນນີ້ ຮອດເວລານັ້ນ ຈະຕ້ອງໄດ້ພິຈາລະນາເງື່ອນໄຂ ໜຶ່ງ ສອງ ສາມ ເພື່ອຈະໄດ້ຕິດຕາມ. ເວົ້າລວມແລ້ວແມ່ນຕ້ອງໄດ້ດຳເນີນການເຂັ້ມງວດ ນັບຕັ້ງແຕ່ຕົ້ນຮອດປາຍ, ນັບແຕ່ຂອດສຳຫຼວດ ຊອກຄົ້ນ ຂຸດຄົ້ນ ຮອດການສົ່ງອອກ ເພື່ອໃຫ້ສູ່ກົດໝາຍຢ່າງເຂັ້ມງວດໂດຍໄວ. ສະນັ້ນຈຶ່ງສະຫຼຸບວ່າການພັດທະນາເສດຖະກິດພວກເຮົານີ້ກຳລັງເປັນໄປແບບບໍ່ສົມສ່ວນ, ທ່ານປະທານ. ເມື່ອກ່ອນພວກເຮົາໂນ້ມໄປທາງຊ້າຍ ໄປຫາຊັບພະຍາກອນປ່າໄມ້, ດຽວນີ້ພວກເຮົາກຳລັງໂນ້ມໄປທາງຂວາ ໄປຫາແຮ່ທາດ. ໃນຂະນະດຽວກັນນີ້ ການສ້າງຖານລາຍຮັບທີ່ເປັນແມ່ແຮງຂັບເຄື່ອນເສດຖະກິດໃນຂົງເຂດຜະລິດກະສິກຳ, ອຸດສາຫະກຳປຸງແຕ່ງ, ການບໍລິການທີ່ເປັນຮາກເຫງົ້ານີ້ ບໍ່ຊັດເຈນວ່າມີເທົ່າໃດ, ລາຍຮັບສ່ວນນີ້ຈັກເປີເຊັນ. ຢ່າລືມວ່າການສົ່ງອອກແຮ່ທາດ ແລະ ໄຟຟ້ານີ້ກວມ 67% ຂອງການສົ່ງອອກທັງໝົດ ໃນຈຳນວນ 9800 ລ້ານໂດລາ. ພວກເຮົາຈະສືບຕໍ່ເອົານີ້ບໍ່ເປັນທ່າແຮງໄປຮອດມື້ໃດ? ແຮ່ທາດມີມື້ບົກແຫ້ງ. ແຕ່ຮາກຖານເສດຖະກິດເຫຼົ່ານີ້ນີ້ຍັງບໍ່ຊັດເຈນ, ການຜະລິດຕ່າງໆ ທົດແທນການນຳເຂົ້າ ແລະ ສົ່ງອອກທີ່ເປັນພື້ນຖານຂອງປະຊາຊົນຍັງ. ລາຍຮັບທີ່ດິນນີ້ໄດ້ພຽງແຕ່ 87% ຂອງແຜນການ, ບໍ່ໄດ້ໝົດໃດ 172 ຕື້ກີບ. ຊິແມ່ນປາຊິວບໍ ອັນນັ້ນປາເຄິງ ປາຂ້າວບໍ ຫຼືວ່າແນວໃດ? ຈັ່ງຄ່ອຍວ່າບໍ່ທັນໄດ້, ປາຊິວນີ້ນະ ບໍ່ໄດ້ແຜນ 87 ແຜນການ. ການກວດຕ້ອນເອົາຊັບສິນເງິນຄຳທີ່ກວດສອບພົບເຫັນຫຼາຍພັນຕື້ ເພື່ອເຂົ້າມາຄັງຄືນນີ້ ກໍຍັງບໍ່ທັນເຮັດໄດ້ຢ່າງເປັນຜົນພໍເທົ່າໃດເນາະ. ເວົ້າເຖິງລາຍຮັບ ທ່ານປະທານ, ກໍຕ້ອງເວົ້າເຖິງລາຍຈ່າຍ. ລາຍຮັບໄດ້ແລ້ວ 92% ເກັບໄດ້ຢ່າງໜ້າພູມໃຈ, ລື່ນແຜນດ້ວຍ, ແຕ່ລາຍຈ່າຍ 68% ເປັນຫຍັງລື່ນໜ້ອຍແທ້? ທັງໆທີ່ວ່າສ່ວນຕົວຂ້າພະເຈົ້າກໍບໍ່ທັນເຂົ້າໃຈ, ຂໍຄຳຊີ້ແຈງຕື່ມ, ອາດຈະມີເຫດຜົນຕ່າງໆ, ເພາະວ່າບັນດາຂະແໜງການ, ໂຄງການຕ້ອງການລາຍຈ່າຍດຽວນີ້ນະ, ຍັງອີກ 2 ເດືອນຊິໝົດແຫຼະ. ການຊຳລະວົງເງິນຕ່າງໆ ຈຳເປັນມີການຄອງຄອຍການຊຳລະສະສາງ. ກົງກັນຂ້າມ ພວກເຮົາສາມາດຊຳລະໄດ້ພຽງແຕ່ 68%. ຍັງອີກ 1 ນາທີນີ້ ຂ້າພະເຈົ້າຈະເວົ້າເຖິງການຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການ. ບັນດາທ່ານ, ດຽວນີ້ນີ້ອັດຕາແລກປ່ຽນບໍ ລາຄາຕ່າງໆ ຄ່ອຍໆສະຫງົບລົງ, ແຕ່ວ່າກໍໜ້າຊົມເຊີຍຫັ້ນແຫຼະ. ແຕ່ວ່າພົບປະປະຊາຊົນ, ປະຊາຊົນຍາມໃດກໍວ່າ ອັນອື່ນລົງໝົດແລ້ວ, ແຕ່ວ່າສິນຄ້ານີ້ນະ ຂຶ້ນແລ້ວບໍ່ລົງ. ເພິ່ນວ່າຂຶ້ນຍົງໆ ບໍ່ລົງຈັກເທື່ອວ່າຊັ້ນ. ດຽວນີ້ນີ້ບັນດາທັງວຽກນີ້ນີ້ເຮັດແນວໃດ? ບັນດາຂະແໜງການຕ່າງໆຢູ່ ມີຄວາມຮັບຜິດຊອບຄືແນວໃດ? ຂະແໜງການຄ້າໄດ້ມີດຳລັດ 474 ປີ 2010 ໄດ້ກຳນົດໜ້າວຽກຕ່າງໆ, ກຳນົດບັນຊີ ກ, ບັນຊີ ຂ ແປດປະເພດ 119 ລາຍການຕ່າງໆ. ແຕ່ວ່າຂະແໜງການອື່ນທີ່ປິ່ນອ້ອມນີ້ນະ ຂ້າພະເຈົ້າເຫັນວ່າຍັງບໍ່ທັນເຂົ້າຮ່ວມຢ່າງແຂງແຮງເທື່ອ. ລາຄາສິນຄ້າໝວດຢາຜະລິດຕະພັນສຸຂະພາບນີ້ CPI ມັນສູງເຖິງ 30%. CPI ນີ້ມັນພື້ນຖານການຄິດໄລ່ເງິນເຟີ້.